ສະບາຍດີທຸກຄົນ, ດຽວໃນຄລິບນີ້ຂ້ອຍຊິມາສອນວິທີສ້າງ Gmail ສຳລັບປີ 2026 ແບບງ່າຍໆເນາະ. ສຳລັບໃຜທີ່ວ່າຍັງບໍ່ຮູ້ວິທີສ້າງ Gmail ເນາະ, ໃຫ້ທຸກຄົນເບິ່ງຄລິບນີ້ທຸກຄົນເດີ. ໂອເຄເນາະ, ຂັ້ນຕອນແລກແມ່ນທຸກຄົນໄປດາວໂຫຼດແອັບ Gmail ໂຕນີ້ມາກ່ອນທຸກຄົນເດີ. ທຸກຄົນໄປດາວໂຫຼດໃນ Play Store ທຸກຄົນເດີ. ໃຜທີ່ຫຼິ້ນໃນໂທລະສັບໃນ iPhone ຢູ່ເນາະ, ທຸກຄົນໄປດາວໂຫຼດຢູ່ App Store ເລີຍ. ແຕ່ວ່າທຸກຄົນດາວໂຫຼດສຳເລັດແລ້ວເນາະ, ທຸກຄົນກົດເຂົ້າໄປເລີຍໃນ Gmail ເນາະ ປຶບ. ໂອເຄ ຖ້າວ່າເຮົາກົດເຂົ້າມາແລ້ວ ທຸກຄົນຈະເຫັນໂປຣໄຟລ໌ເບື້ອງຂວານີ້ບໍ່? ເຮົາກົດເຂົ້າໄປເລີຍເນາະ. ໂອເຄ ຖ້າວ່າກົດເຂົ້າມາໜ້ານີ້ແລ້ວ ທຸກຄົນຈະເຫັນຄຳວ່າເພີ່ມບັນຊີອື່ນເນາະ, ມີແຕ່ວ່າກົດເຂົ້າໄປເລີຍທຸກຄົນ. ຖ້າວ່າເຂົ້າມາໜ້ານີ້ແລ້ວ ທຸກຄົນກົດຄຳວ່າ Google Chrome ເດີ ແລ້ວກໍກົດດຳເນີນຕໍ່ເນາະ. ໂອເຄ ຖ້າວ່າເຮົາເຂົ້າມາໜ້ານີ້ແລ້ວເນາະ, ທຸກຄົນຈະເຫັນຄຳວ່າສ້າງບັນຊີ, ທຸກຄົນກົດເຂົ້າໄປເລີຍເດີ. ມີແຕ່ວ່າເຮົາກົດຕົວແລກເລີຍທຸກຄົນ, ສຳລັບການໃຊ້ງານສ່ວນຕົວຂອງທ່ານເນາະ. ຖ້າວ່າເຮົາເຂົ້າມາໜ້ານີ້ແລ້ວ ມັນຈະຂຽນຄຳວ່າສ້າງບັນຊີ, ຊື່ ແລ້ວກະນາມສະກຸນເນາະ. ມີແຕ່ວ່າເຮົາໃສ່ຊື່ເລີຍທຸກຄົນເດີ. ໃຜຊິຕິດຕັ້ງແນວໃດກໍສາມາດຕັ້ງແນວນັ້ນໄດ້ໝົດເນາະ, ແຕ່ວ່າຂ້ອຍຂໍຂຽນຊື່ໃສ່ກ່ອນທຸກຄົນ. ໂອເຄ ຊື່ເນາະ, ດຽວນາມສະກຸນໃສ່ນີ້ກໍໄດ້ເນາະ KY ເນາະ. ໂອເຄ ຖ້າວ່າທຸກຄົນໃສ່ຄົບແລ້ວເນາະ, ໃສ່ນາມສະກຸນແລ້ວກະຊື່ຄົບແລ້ວ, ທຸກຄົນກົດຄຳວ່າຖັດໄປເລີຍເດີ. ຖ້າວ່າເຂົ້າມາໜ້ານີ້ແລ້ວ ມັນຈະຂຽນຄຳວ່າຂໍ້ມູນພື້ນຖານເນາະ. ຕົວນີ້ກໍຄືໃສ່ວັນເດືອນປີເກີດເນາະ ແລ້ວກະເພດເດີທຸກຄົນເດີ. ໃສ່ຕາມທຸກຄົນເກີດເລີຍທຸກຄົນ, ທຸກຄົນເກີດປີໃດ ວັນທີໃດ ໃສ່ຕາມນັ້ນເລີຍເນາະ. ໂອເຄ ຂ້ອຍຂໍໃສ່ກ່ອນເນາະ. ໂອເຄ ເພດເນາະ, ໃຜທີ່ເພດຊາຍກໍໃສ່ເພດຊາຍ, ໃຜທີ່ເພດຍິງກໍໃສ່ເພດຍິງເນາະ, ແລ້ວກໍກົດຖັດໄປໄດ້ເລີຍ. ເຂົ້າມາໜ້ານີ້ແລ້ວເນາະ, ມັນຈະຂຽນຄຳວ່າສ້າງອີເມວເນາະ. ຕົວນີ້ແມ່ນເຮົາຈະສ້າງເອງກໍໄດ້ທຸກຄົນເນາະ, ຈະສ້າງເອງກໍໄດ້ ຫຼືວ່າເຮົາຈະກົດຕາມທີ່ວ່າເພິ່ນສ້າງໃຫ້ແລ້ວທຸກຄົນເນາະ, ທາງ Gmail ເພິ່ນສ້າງໃຫ້ເລີຍນີ້ ເຫັນບໍ່? ເຮົາສາມາດກົດໄດ້ເລີຍເນາະ, ຫຼືວ່າຈະຂຽນຊື່ຕາມທີ່ວ່າເຮົາສ້າງເອງກໍໄດ້ທຸກຄົນ. ໂອເຄ ດຽວແປັບໜຶ່ງເນາະ. ເອົາ ທຸກຄົນເຮັດແລ້ວເນາະ, ທຸກຄົນກົດຄຳວ່າຖັດໄປໄດ້ເລີຍທຸກຄົນ. ເຂົ້າມາໜ້ານີ້ແລ້ວເນາະ, ສຳຄັນທີ່ສຸດເນາະ ໜ້ານີ້ເນາະ ກໍຄືສ້າງລະຫັດຜ່ານເນາະ. ຄືເຮົາຈະສ້າງລະຫັດຜ່ານ ເຮົາຕ້ອງສ້າງລະຫັດຜ່ານທີ່ວ່າມັນລັດກຸມທຸກຄົນເດີ, ຕ້ອງໃຫ້ເຮົາຮູ້ຜູ້ດຽວເນາະ, ຕ້ອງບໍ່ໃຫ້ຜູ້ອື່ນຮູ້ເດີທຸກຄົນເດີ. ໂອເຄເນາະ, ຖ້າວ່າເຮົາໃສ່ລະຫັດຜ່ານສຳເລັດແລ້ວ ທຸກຄົນກົດຄຳວ່າຖັດໄປໄດ້ເລີຍ. ໂອເຄ ຖ້າວ່າເຮົາເຂົ້າມາໜ້ານີ້ແລ້ວ ມັນຈະຂຽນຄຳວ່າເພີ່ມໝາຍເລກໂທລະສັບໃນບັນຊີໃໝ່. ຕົວນີ້ແມ່ນໃຫ້ເຮົາໃສ່ເບີໂທເດີທຸກຄົນເດີ, ຫຼືວ່າບໍ່ຢາກໃສ່ເບີໂທ ຫຼືວ່າຢາກກົດຂ້າມກໍກົດຂ້າມໄດ້ເລີຍທຸກຄົນເນາະ. ມັນຈະມີກົດຂ້າມທາງນີ້ ຫຼືວ່າເຮົາຈະໃສ່ເບີໂທກໍສາມາດໃສ່ໄດ້ເລີຍເນາະ, ຄືຂ້ອຍຈະໃສ່ເບີໂທເດີ. ຖ້າວ່າເຮົາໃສ່ເບີໂທຄົບແລ້ວເນາະ, ມີແຕ່ວ່າເຮົາກົດຖັດໄປໄດ້ເລີຍທຸກຄົນ. ຖ້າວ່າເຂົ້າມາໜ້ານີ້ແລ້ວເນາະ, ຕວດສອບບັນຊີຂອງຄຸນ. ໂອເຄ ມີແຕ່ວ່າເຮົາເບິ່ງເນາະວ່າມັນຕົງກັນບໍ່, ເບີໂທເນາະ ແລ້ວກະ Gmail ເນາະ, ຊື່ Gmail ຂອງເຮົາ. ຖ້າວ່າຕົງກັນແລ້ວ ກົດຖັດໄປອີກເນາະທຸກຄົນ. ຕົວນີ້ເປັນນະໂຍບາຍຂອງເພິ່ນເນາະ, ມີແຕ່ວ່າເຮົາອ່ານກໍໄດ້ທຸກຄົນເນາະ, ອ່ານໄດ້ເລີຍທຸກຄົນ. ໂອເຄ ຖ້າວ່າອ່ານຄົບແລ້ວເນາະ, ທຸກຄົນກົດຄຳວ່າ ສັນຍິນຍອມໄດ້ເລີຍ. ໂອເຄ ເຂົ້າມາໜ້ານີ້ແລ້ວເນາະ, ມີແຕ່ວ່າລໍຖ້າແປັບໜຶ່ງທຸກຄົນ. ໂອເຄເນາະທຸກຄົນ, ຖືວ່າເຮົາສ້າງ Gmail ສຳເລັດເນາະ ສຳລັບປີ 2026.